ສະບາຍດີພີ່ນ້ອງຊາວ FC ທັງຫຼາຍ ທີ່ຢູ່ພາຍໃນ ແລະ ຕ່າງປະເທດເນາະ. ມື້ນີ້ບ່າວສີ ສີເມືອງຈະມາພາພີ່ນ້ອງໄປເບິ່ງຕົ້ນໄມ້ທຳມະຊາດທີ່ເປັນຢາສະໝຸນໄພເດີພີ່ນ້ອງເດີ. ບ່າວສີ ສີເມືອງຈະໄປບອກວ່າຄົນໂບຮານເຂົານຳໃຊ້ຕົ້ນໄມ້ສະໝຸນໄພທີ່ວ່າດີ ປະເພດໄວຣັສຕັບ ຫຼືວ່າເບົາຫວານເດີພີ່ນ້ອງເດີ. ໄວຣັສຕັບທຸກໄລຍະ ຫຼືວ່າເບົາຫວານທຸກໄລຍະນະ, ເບົາຫວານແຫ້ງ ເບົາຫວານປຽກກະດີເຊັ່ນກັນ. ຄືຂ້າພະເຈົ້າ ບ່າວສີ ສີເມືອງ ກໍສຶກສາເບິ່ງນະ ເຫັນຕົ້ນໄມ້ທຳມະຊາດດັ່ງກ່າວນີ້ ມັນເປັນຢາພື້ນເມືອງລາວເຮົາ ເຮົາໃຊ້ມາແຕ່ດັ້ງເດີມ ລຸ້ນປູ່ລຸ້ນຍ່າແຕ່ເກົ່າ ບອກລຸ້ນຕໍ່ລຸ້ນສູ່ກັນມານະເດີພີ່ນ້ອງ. ນີ້ ຂ້າພະເຈົ້າຈະພາໄປເບິ່ງເດີພີ່ນ້ອງເດີ. ນີ້ເດີ ນີ້ ເຫັນບໍ່ພີ່ນ້ອງ FC ນີ້? ອັນນີ້ແມ່ນຕົ້ນໄມ້ສະໝຸນໄພຊະນິດໜຶ່ງເດີພີ່ນ້ອງເດີ. ນີ້ ຕົ້ນໄມ້ສະໝຸນໄພຊະນິດໜຶ່ງ. ບ່າວສີ ສີເມືອງກະຈະໃຫ້ຊາວ FC ໄດ້ເບິ່ງໄດ້ຊົມແບບໃກ້ໆເລີຍເດີພີ່ນ້ອງ. ທາງຫຼັງໃບມັນເປັນແບບນີ້ ນີ້ ເຫັນແລ້ວພີ່ນ້ອງ. ອັນນີ້ແມ່ນບ້ານອັນບ່າວສີນີ້ ບ່າວສີ ສີເມືອງນີ້ ເອີ້ນວ່າຕົ້ນໄມ້ ຕົ້ນໝາກບີຄົນວ່າຊັ້ນຊະ ບີຄົນເຮົາ ບີມະນຸດເຮົານີ້ນະເດີພີ່ນ້ອງ. ນີ້ ໃບມັນເປັນຈັ່ງຊີ້ ດອກມັນກໍເປັນຈັ່ງຊີ້ເດີພີ່ນ້ອງເດີ. ມັນຍັງບໍ່ທັນເປັນໝາກນະ ມັນກຳລັງເລີ່ມເປັນດອກ. ໝາກມັນກະຂຽວໆ ຄ້າຍໆໝາກເລັບແມວເດີພີ່ນ້ອງ. ເອົາມັນສຸກກັບດຳໆ ຄ້າຍໆຄືໝາກເລັບແມວ. ແຕ່ຫຼາຍໆຄົນກໍອາດຈະບໍ່ຮູ້ວ່າມັນເປັນສະໝຸນໄພ ປິ່ນປົວໄວຣັສຕັບ ແລ້ວກະເບົາຫວານປຽກ ເບົາຫວານແຫ້ງເດີພີ່ນ້ອງເດີ. ນີ້ ຂ້າພະເຈົ້າຈຶ່ງເອົາມາໃຫ້ພີ່ນ້ອງຊາວ FC ທັງຫຼາຍທີ່ຢູ່ພາຍໃນ ຫຼືວ່າຕ່າງປະເທດ ທີ່ຢູ່ໃສໆກໍແລ້ວແຕ່ເນາະ ເພື່ອເປັນວິທະຍາທານ ໃຫ້ໄປ ໃຜເປັນໃຜຫຍັງກໍໄປລອງເບິ່ງເດີພີ່ນ້ອງເດີ. ນີ້ ອັນນີ້ຄືຕົ້ນໄມ້ໝາກບີຄົນ ບ້ານຂ້າພະເຈົ້າເວົ້າຊັ້ນນະ. ມັນຈະຂົມເດ້ພີ່ນ້ອງເດ້ ຂົມແທ້ຂົມວ່າເລີຍເດ້ ຂົມທັງໃບທັງເປືອກເດີພີ່ນ້ອງເດີ. ເປືອກກໍຂົມ ໃບກໍຂົມ ໝາກກໍຂົມ. ບ່າວສີ ສີເມືອງລອງນຳໃຊ້ແລ້ວ ຖືວ່າຂ້ອຍກິນເປັນແບບວ່າ ຖ້າເປັນໄວຣັສຕັບເນາະ ຖ້າເປັນໄວຣັສຕັບແລ້ວເອົາມາຕົ້ມໃຫ້ນ້ຳຮ້ອນເດີພີ່ນ້ອງເດີ ບໍ່ໃຫ້ນ້ຳເດືອດແຮງນະ. ຕົ້ມນ້ຳຮ້ອນແລ້ວເອົາມາປົງໃຫ້ມັນພໍດີ ເອົານິ້ວມືຈຸ່ມໄດ້ແຕ່ບໍ່ແນ່ນະ ແລ້ວກໍຊອຍໃບໂຕນີ້ລົງ ຫຼືວ່າໝາກມັນຖິ້ມລົງ ໃຫ້ມັນຄ່ອຍຖືກນ້ຳຮ້ອນພໍດີພໍປະມານເດີພີ່ນ້ອງ. ໃຫ້ມັນກະຈາຍຢາອອກ. ເຮົາກິນເປັນປະຈຳ ຖືວ່າເປັນໄວຣັສຕັບຈະຄ່ອຍຫຼຸດຜ່ອນລົງ. ກິນເປັນປະຈຳໄລຍະ 3 ເດືອນເດີພີ່ນ້ອງ. ເບົາຫວານກໍເຊັ່ນກັນ 3 ເດືອນຂຶ້ນໄປ ເບົາຫວານຈະຫຼຸດຜ່ອນລົງ ຄ່ອຍນ້ອຍລົງ ນ້ອຍລົງພີ່ນ້ອງເດີ. ກິນໄດ້ທັງໃບ ທັງຍອດ ທັງໝາກ ມາຕົ້ມກິນເປັນຢາສະໝຸນໄພຫັ້ນນະ. ທັງເປືອກກໍມັນຈະຂົມ ຂົມຈັ່ງຊີ້ນະ ຂົມທຸກພາກສ່ວນນະ. ແຕ່ວ່າບ້ານເຂົາເຈົ້າເອີ້ນວ່າຕົ້ນໄມ້ໝາກບີຄົນ ແຕ່ພາກສ່ວນອື່ນກໍອາດຈະບໍ່ຮູ້ກັນບ້ານອື່ນນະ ຂ້າພະເຈົ້າອາດຊິບໍ່ຮູ້. ຄືຂ້າພະເຈົ້າມານຳໃຊ້ເປັນຊາກິນທຸກມື້ນະ. ຕາກແຫ້ງກໍໄດ້ ຕາກແຫ້ງກໍໄດ້ ດີທີ່ສຸດລະແມ່ນປິດເປັນໃບມາ ໃບດິບເດີພີ່ນ້ອງ. ໃບດິບເອົານ້ຳອຸ່ນ ພໍດີຈຸ່ມນິ້ວມືລົງໄປ ຮ້ອນແດ່ບໍ່ແນ່ ພໍດີຈຸ່ມນິ້ວມືທົກຫັ້ນນະ. ແລ້ວກໍເອົາໃບນີ້ລົງ ໃຫ້ຢາມັນຄ່ອຍກະຈາຍອອກ. ຖ້ານ້ຳເດືອດແຮງແລ້ວແມ່ນຄຸນນະພາບຂອງຢາສະໝຸນໄພມັນຈະນ້ອຍລົງນະ ເພາະວ່າມັນຖືກຄວາມຮ້ອນເກີນໄປນະ. ໃຫ້ພໍດີນະ ໃຫ້ມັນກະຈາຍຢາອອກ ວ່າຊັ້ນຊະເດີພີ່ນ້ອງ. ນີ້ ອັນນີ້ແມ່ນເປັນ ຢາສະໝຸນໄພພື້ນເມືອງ ບອກກ່າວມາລຸ້ນຕໍ່ລຸ້ນນະ ຫຼາຍສິບປີ ຫຼາຍຮ້ອຍປີແລ້ວນະ ບອກຕໍ່ໆມາ ລຸ້ນປູ່ລຸ້ນຍ່າ ແລ້ວກໍບອກມາຕໍ່ກັນ ເຂົາກໍນຳໃຊ້ນະ. ແຕ່ວ່າຖ້າກິນປະຈຳແມ່ນໂລກດັ່ງກ່າວ ກ່ຽວກັບເບົາຫວານກັບພວກວາລະຕັບນີ້ແມ່ນໄດ້ຜົນແນ່ນອນເດີພີ່ນ້ອງເດີ. ນີ້ ບ່າວສີສີເມືອງກໍພະຍາຍາມຊອກ ເຫັນບໍ່ ເຫັນລະອຽດບໍ່ພີ່ນ້ອງເດີ ເປັນຈັ່ງຊີ້ເດີ. ນີ້ ຂ້າພະເຈົ້າກໍພະຍາຍາມນ້ອມແລ້ວມັນເປັນຕົ້ນນະເດີ ໃຫ້ພີ່ນ້ອງຊາວຊີໄດ້ເບິ່ງນຳກັນ. ນີ້ ດອກມັນເປັນຈັ່ງຊີ້ ໃບມັນເປັນຈັ່ງຊີ້ເດີ. ລະອຽດຈັ່ງໃດ ໂອ້ ບໍ່ເຂົ້າໃຈນະ. ຖ້າໃຜນັ້ນກໍເອົາໄປລອງນຳໃຊ້ເບິ່ງເດີພີ່ນ້ອງ. ຖືວ່າດີສົມຄວນເລີຍ. ນີ້ ເຮົາຈະເອົາໃບກັບດອກມັນມາໃຫ້ເບິ່ງລະອຽດລະອໍເລີຍ. ນີ້ມັນເປັນກ້ານດອກນະ ໝາກມັນຈະເປັນຕາມກ້ານນີ້ຍາວເລີຍ ຄ້າຍໆຄືໝາກເລັບແມວເດີ ແຕ່ມັນເປັນຕໍ່ໆກັນ ແຕ່ພວງອັນນັ້ນດອກມັນນີ້ ແມ່ນໃບຂອງມັນເນາະ. ໃຫ້ຊາວຊີໄດ້ເບິ່ງກັນ ໃບຂອງມັນ ຂົມ ຍອມຮັບເນາະ ຂົມຕິດປາກຕິດຄໍ. ບ່າວສີສີເມືອງກໍລອງກິນເບິ່ງແລ້ວ ຂົມຕິດປາກຕິດຄໍ. ທົດສອບຄືວ່າບ່າວສີສີເມືອງກໍເປັນຄົນ ອັນນ່າ ໄຂມັນຫຼາຍແລ້ວໜ້ອຍໜຶ່ງ ແລ້ວກິນໂຕນີ້ປະຈຳນະ ເພື່ອບໍ່ໃຫ້ ກ່ຽວກັບ ມັນກໍຈະລະບົບກ່ຽວກັບເລືອດໄຫຼວຽນດີນະ ເຮົາກໍບໍ່ມັກເຈັບຫົວນະ. ໂຕນີ້ກໍແກ້ໄດ້ເລີຍ ເຈັບຫົວ ຫຼືວ່າເປັນອັນຕັນຊົງນະ ເປັນຕັນຊົງຄວາມດັນ ຫຼືວ່ານີ້ກໍ ໝໍນີ້ກໍຊ່ອຍໄດ້ເລີຍ. ຂ້າພະເຈົ້າລອງກິນຕະຫຼອດແລ້ວ ຊົງເປັນຊາ ເອີ້ນວ່າບ່າວສີສີເມືອງກໍກິນຊຸມື້ນະ. ຈັ່ງມາບອກກ່າວເລົ່າສູ່ພີ່ສູ່ນ້ອງຊາວຊີໄດ້ຮູ້ນຳກັນ ແລະ ລອງເອົາໄປນຳໃຊ້ເບິ່ງນະ ວ່າຈະຖືກບໍ່ ຫຼືວ່າເປັນນຳທາດແຕ່ລະບາງຄົນບໍ່ເນາະ ພີ່ນ້ອງເນາະ. ນີ້ບ່າວສີສີເມືອງໄດ້ລອງແລ້ວ ການວິນວຽນຫົວເຈັບຫົວ ຖືວ່າໃຊ້ໄດ້ຜົນເນາະ ບໍ່ວິນບໍ່ວຽນນະພີ່ນ້ອງ. ນ້ຳໜັກບ່າວສີສີເມືອງນີ້ກໍຕົກ 70 ປາຍລະ 74 75 ແລ້ວຂ້າພະເຈົ້າກິນໂຕນີ້ກໍມັນກໍກ່ຽວກັບການສະຫຼາຍໄຂມັນພ້ອມ ເຫຼືອຢູ່ 70 ກິໂລດຽວນີ້ ກິນໄປໄລຍະປະມານເດືອນໜຶ່ງ. ການວິນຫົວເຈັບຫົວກໍບໍ່ມີຫຍັງ ເຈົ້າກິນປະຈຳເດ້ ເລີຍມາເຮັດຄລິບເປັນວິທະຍາທານໃຫ້ຊາວ FC ໄດ້ຮູ້ໄດ້ເຫັນ ໄດ້ເບິ່ງໄດ້ຊົມນຳກັນນະພີ່ນ້ອງເດີ. ຂ້າພະເຈົ້າກໍຍັງບໍ່ໄດ້ລົງເບີໂທເດີພີ່ນ້ອງເດີ ຍັງບໍ່ລົງເບີໂທໃຫ້ ຖ້າມີອັນໃດກໍໂທທາງເບີ WhatsApp ກໍໄດ້ເດີພີ່ນ້ອງເດີ ເພື່ອມາທັກຖາມ ຫຼືວ່າຊິຄອມເມັນໃນ YouTube ກໍໄດ້ເດີພີ່ນ້ອງເດີ. ຂ້າພະເຈົ້າກໍບໍ່ໄດ້ບອກເບີ ມີແຕ່ທາງເບີ WhatsApp ກໍ 020 ເດີພີ່ນ້ອງເດີ 9109 7892 ເດີພີ່ນ້ອງ. ເບີ WhatsApp ຂ້າພະເຈົ້າຖືວ່າໂທປຶກສາໄດ້ນະ. ໂຕນີ້ແມ່ນກ່ຽວກັບດີວາລະຕັບ ຫຼືເບົາຫວານປຽກ ເບົາຫວານແຫ້ງກໍດີເດີພີ່ນ້ອງເດີ. ນີ້ ແລ້ວກະກ່ຽວກັບອັນຄວາມດັນຕັນຊົງ ຖືວ່າຊ່ອຍໄດ້ດີພີ່ນ້ອງ ໂຕນີ້ດີສຸດເລີຍ. ແຕ່ວ່າບາງທ້ອງຖິ່ນກະຊິເອີ້ນຄືກັນບໍ່ເທົ່ານັ້ນແລ້ວ. ທາງບ້ານບ່າວສີສີເມືອງນີ້ເອີ້ນໝາກບີຄົນ ຕົ້ນໄມ້ໝາກບີຄົນ ໝາກດຳຂົມ ຂົມແທ້ຂົມວ່າເລີຍພີ່ນ້ອງ ວ່າຊັ້ນນະ. ຂ້າພະເຈົ້າກະໃຫ້ພີ່ນ້ອງ FC ໄດ້ຮູ້ໄດ້ເຫັນນຳກັນວ່າເປັນແນວໃດນະ. ອັນທ້າຍນີ້ ບ່າວສີສີເມືອງກໍຂໍຈົບຄລິບລົງເທົ່ານີ້ເນາະ. ຂໍຂອບໃຈນຳຊາວ FC ທັງຫຼາຍທີ່ຢູ່ພາຍໃນ ແລະ ຕ່າງປະເທດ ຫຼືວ່າຢູ່ໃສກໍແລ້ວແຕ່ທີ່ກົດໄລ ກົດແຊ ແລະ ກົດຕິດຕາມ ຂໍຂອບໃຈເດີພີ່ນ້ອງເດີ ຂໍຂອບໃຈ.